ເອົາມາເບິ່ງຂ່າວນີ້ເນາະທຸກຄົນ, ໄດ້ມີທີ່ປ່ອຍແຂ້ທັງເບິດ56 ໂຕລົງສູ່ທຳມະຊາດພຸ້ນແຫຼະເນາະ ຢູ່ທາງແຂວງສະຫວັນນະເຂດເນາະທຸກຄົນ. ເຊິ່ງວ່າເປັນການທີ່ບໍ່ຂ້າສັດ ມັນດີຢູ່ແລ້ວເນາະ, ແຕ່ວ່າຖ້າດີໄປກວ່ານັ້ນກໍຄືເຮັດສວນສາທາລະນະຂຶ້ນມາເພື່ອກັກເກັບເນາະ, ເພື່ອຂັງແຂ້ໄວ້ບ່ອນນັ້ນບ່ອນດຽວເນາະ, ບໍ່ຄວນປ່ອຍລົງສູ່ທຳມະຊາດເນາະ. ຖ້າປ່ອຍລົງສູ່ທຳມະຊາດແບບນີ້ເນາະ ມັນກະຊິໄປທຳຮ້າຍປະຊາຊົນໃນເຂດນັ້ນເນາະທຸກຄົນ, ມັນກະຊິໄປທົ່ວທີບທົ່ວແດນເນາະ. ມັນກະຊິເປັນການປ່ອຍ ດີບໍ່ດີມັນຊິມາກັດເຈົ້າຂອງອັນທີ່ປ່ອຍນັ້ນ. ມັນຕ້ອງໄປປ່ອຍຖືກໝ່ອງຖືກທີ່ເນາະ, ບໍ່ແມ່ນປ່ອຍມົ້ວຊົ່ວໄປທົ່ວທີບ, ປ່ອຍທຳມະຊາດ. ມັນກະຊິແຜ່ຜ່ານ ແລ້ວມັນກະຊິມາກັດປະຊາຊົນ, ມາທຳຮ້າຍປະຊາຊົນ. ໂຕແຂ້ມັນບໍ່ແມ່ນມັນດີໃດເນາະ, ຄວນເກັບອະນຸລັກໄວ້ສວນສາທາລະນະເນາະ, ມີບ່ອນເກັບບ່ອນລ້ຽງມັນຕ່າງຫາກ, ບໍ່ແມ່ນປ່ອຍຕາມທຳມະຊາດ. ດຽວມັນກໍຊິໄປກັດເຈົ້າຫັ້ນນະເນາະ, ກັດເຈົ້າຂອງຄົນທີ່ປ່ອຍນັ້ນ.